ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ໃນຊ່ອງອ້າຍເກັ່ງເພິ່ນເນາະ. ພໍດີຈັບກ້ອງໃຫ້ເພິ່ນ ພໍດີໄປຂົນໄມ້ໃຫ້ແມ່ຕູ້ຄຳເພິ່ນພີ່ນ້ອງ ເພື່ອມາຮອດກະພໍດີມືດເລີຍ. ທາງອ້າຍເກັ່ງເພິ່ນກະຖອຍກົ້ນລົດ ແມ່ເຖົ້າເພິ່ນຕັດມື້ດຽວພີ່ນ້ອງ ແຕ່ເຊົ້າໆພຸ້ນແຫຼະ ເພາະວ່າເພື່ອເພິ່ນຊິໄດ້ລົດໜຶ່ງເນາະ ເພິ່ນຕ້ອງໄປແຕ່ເຊົ້າໆພີ່ນ້ອງ. ເຫັນໜ້າເພິ່ນແລ້ວຊິເອົາມາລົງບັດນີ້ ພາກັນຂົນຂຶ້ນເລີຍ. ຜູ້ກີ້ນີ້ ສະບາຍດີເດີພີ່ນ້ອງເດີ. ໂດຍ ມາຂົນຟືນຍາມຄ່ຳ ມີແຕ່ແກະເຊືອກລົງ ແກະເຊືອກອອກກ່ອນ. ມີແຕ່ໄມ້ດຳໆນີ້ແຫຼະພີ່ນ້ອງ ເຮົາກໍບໍ່ມີເວລາໄປເກັບ. ບັດນີ້ແມ່ຕູ້ເພິ່ນໄປເກັບແຕ່ເຊົ້າໆພີ່ນ້ອງເອີຍ. ພໍດີໄດ້ລົດໜຶ່ງ ແລ້ວກໍຍັງຢູ່ ແຕ່ວ່າ ຂອງລາວນີ້ຊິປະມານບໍ່ຫຼຸດສອງລົດ. ແມ່ນ ໄດ້ຢູ່ ສອງລົດປາຍພຸ້ນແຫຼະ. ອໍ ເອື້ອຍແອນນາລາວເຮັດໄດ້ນີ້. ອໍ ຕິໂຕ ແອນນາກອງແລ້ວບໍ່? ແມ່ນ. ອໍ ໄວແຮງເລີຍ ລາວເອົາຜ້າພັນເລີຍເດ້ ລາວເອົາມາເລີຍ. ເອົາ ຈັບເລີຍ. ແລ້ວລາວຂຶ້ນໄດ້ບໍ່ເນາະ? ແມ່ນ ແປັບໜຶ່ງເດີ ຊິເອົາອັນນີ້ໃຫ້ເຈົ້າກ່ອນ. ຖ່າຍເລີຍ ຈັບສອງມື. ເອື້ອຍນາມາເລີຍ. ແມ່ນ ຂົນໄດ້ບໍ່ເອື້ອຍ? ໄດ້ຢູ່. ໂອ້ຍ ນີ້ເອື້ອຍນາຈັດການ. ເຮົາຈັກຊິຍ່າງໃຫ້ເບິ່ງເຕົາພີ່ນ້ອງເອີຍ. ຍ່າງມາຫາເອື້ອຍແອນນາກ່ອນ. ໂອ້ຍ ຂົນລະ ເບາະນັ່ງພີ່ນ້ອງ ເອົາໄວ້ນັ່ງ ມັນເຈັບກົ້ນ. ປາດໂທ້ ເຮັດເອື້ອຍແອນນາມື້ນີ້ ມີໂຄມນະເຈົ້າກໍໄດ້. ສະບາຍດີເດີເອື້ອຍເດີ ມາຂົນຟືນ. ໂດຍ ສະບາຍດີ. ແຕ່ວ່າມີແຕ່ອັນນັ້ນລາວກໍ ຂົນຟືນ. ຮະ? ແຕ່ວ່າບໍ່ເຫັນ ແຕ່ຂອງລາວກໍໄດ້ຢູ່ ຫາກມືດ. ເຫັນນຳເຮົາໄປເຫັນກວ່າ ແຈ້ງກວ່າເນາະ ໄຟເຮົາຮຸ່ງກວ່າ. ຍ່າງໃຫ້ລາວ ຢາກຍ່າງໄປເບິ່ງເຕົາຖ່ານ ຍ່າງໄປເບິ່ງກ່ອນ ເພາະວ່າບໍ່ມີຜູ້ໃດເບິ່ງ. ປ້າ ບໍ່ໄດ້ເບິ່ງແຕ່ເວັນ ຜູ້ຍ່າງໄປເບິ່ງກ່ອນໂລດ. ຈະຖ້າລາວຢູ່ ຊິເຍືອງໄຟໃຫ້ລາວກໍໄດ້. ພາກັນຂົນຂຶ້ນ ລາວກໍບໍ່ໄດ້ໄປເບິ່ງ. ສີລົມໆມື້ນີ້ພີ່ນ້ອງ ຕອນກາງເວັນມັນຄືງຽບໆ. ໄອ້ນາເອົາລົງ ລາວວ່າເອົາລົງໄດ້ຢູ່ ລາວວ່າ. ແມ່ເຖົ້າກໍບໍ່ໄດ້ມາ ເພິ່ນນອນພຸ້ນ ເພິ່ນຖ້າໄປຫາຕໍ່ມື້ອື່ນເຊົ້າ ຫາແຕ່ເຊົ້າ. ຟືນກະໄປ ຫຍັບອອກໄກໆ ລາວໂຍນກັນ. ໃສ່ອັດເຕັມເລີຍ. ເພິ່ນມາຂົນ ຫຼານເພິ່ນມາຂົນຊ່ອຍຟືນກໍໄດ້ ກອງດຽວພໍດີເຕັມລົດກັບຟືນເກົ່າເພິ່ນແດ່ ແລ້ວກໍຍັງຢູ່ທາງອື່ນ ທາງອອກມາພຸ້ນກໍຍັງຫຼາຍກອງຢູ່. ລາວໄປເກັບ ຈັກວ່າແຕ່ເຊົ້າໆ ເພິ່ນບໍ່ຈັກ ຫຼາຍລູກຫຼານເພິ່ນໄປເກັບຊ່ອຍໄດ້ລົດໄດ້ຫຼາຍ ໄດ້ສາມສີ່ກອງເພິ່ນບໍ່ຈັກ ແຕ່ວ່າອັນນີ້ກໍກອງດຽວກໍເຕັມລົດແລ້ວ ກໍຊິບໍ່ຫຼຸດດອກ ຊິປະມານສອງລົດປາຍລວມເບິດ ເພາະວ່າຟືນເພິ່ນຈູດແລ້ວພີ່ນ້ອງ ແບບເພິ່ນດຸດ ແລະ ດົ້ນມັນໃຫຍ່ໆ ແລ້ວເພິ່ນຊິຕັດເອົາ ແຕ່ດົ້ນມັນນ້ອຍແບບນີ້ເພິ່ນດຸດແລ້ວ ບາງຄົນເພິ່ນກໍບໍ່ໄດ້ເອົາ ແບບຜູ້ເຈົ້າເພິ່ນກໍບໍ່ໄດ້ເອົາ ເພິ່ນກໍເອົາແຕ່ໂຕເພິ່ນຕັດໄວ້ ເພິ່ນຕັດໄວ້ແລ້ວ ເວລາລົດ ເວລາຈູດໄປແລ້ວມັນບໍ່ໄໝ້ ມັນເປັນດົ້ນໃຫຍ່ ເພິ່ນກໍມາຂົນເອົາແຕ່ໂຕມັນງາມໆ ໂຕມັນນ້ອຍໆແບບນີ້ກໍຢູ່ທາງເຮົາເກັບເອົາ ມັນຊິບໍ່ມີແນວເກາະ ເພາະວ່າມັນເຫຼືອໂຕໄມ້ ເປັນໄມ້ທີ່ເຫຼືອ ເປັນຕໍ. ເຮັດໄຮ່ນາແລ້ວເອົາໄປລົງພາກນັ້ນ ມາເຍືອງໄຟໃຫ້ລາວ. ພໍດີພັກຜ່ອນ ຂັບມາແຕ່ພຸ້ນ ໃຫ້ລາວເອົາລົງຜູ້ດຽວລາວ ຢູ່ພຸ້ນກະພາກັນເອົາຂຶ້ນຊ່ອຍກັນ ເຖິງແມ່ເຖົ້າແດ່. ມານີ້ກໍເພື່ອຂັບລົດມາພີ່ນ້ອງ ໄກເຕີບ ກະໃຫ້ລາວລົງເກັບແຮງໄວ້ເພື່ອຂັບລົດເມືອ ມັນມືດແຫຼະ. ກໍວ່າໄປແຕ່ເວັນຢູ່ ແຕ່ວ່າເພື່ອໄປຮອດມັນກໍມືດແຫຼະ ໄປຮອດກໍໄດ້ ເພື່ອແລ້ວວຽກທາງນີ້ກໍຈູດຖ່ານ ທັນໄປເບິ່ງຊ້ຳ ຕັ້ງແຕ່ໄປພຸ້ນ ນ້ອງລາຕີຍ່າງໄປເບິ່ງ ຈັກລຸຈັກຍັງຖ່ານກໍໄດ້. ນ້ຳໜອງກໍປາດ ຕົກຂຶ້ນຮອດເທິງແລ້ວພີ່ນ້ອງພຸ້ນ ນ້ຳໜອງຂຶ້ນເທິງແລ້ວ ເຄິ່ງໜອງແລ້ວ ແຕ່ກ່ອນລະຢູ່ລຸ່ມພຸ້ນ ແຕ່ຢູ່ເຊິງໄພພຸ້ນແຕ່ກ່ອນ ເພາະວ່ານ້ຳໜອງເພິ່ນດູດຕັ້ງແຕ່ເທິງພຸ້ນແຫຼະ ເພິ່ນດູດໜອງ ໃຫ້ມັນຊຶມລົງມາ. ໜອງລຸ່ມກະໄດ້ຫຼາຍເຕີບແລ້ວຈັກ ສ່ຳຊິຫົດບາດນີ້ ຫົດຖ່ານກະສຳບາຍ ເພາະວ່າມັນບໍ່ໄດ້ລົງໄກ ນ້ຳມັນຍື່ງຂຶ້ນມາ. ດົ້ນໃດເອົາລົງບໍ່ໄດ້ບອກເດີ ຊິຍໍຊ່ອຍ ມັນມີດົ້ນໃຫຍ່ນຳ. ເພິ່ນກະຊິມີໂຕໃໝ່ແດ່ ເພາະມັນເຫຼືອ ຈາກເພິ່ນຈູດ ເພິ່ນຕ້ອນໃສ່ແລ້ວມັນ ຕ້ອນໃສ່ແລ້ວມັນກະບໍ່ໄໝ້ ແລ້ວມັນດັບແລ້ວເຮົາໄປເກັບເອົາ. ຫຼານຖ້າກອງຟືນຢູ່ພີ້ ລູກຫຼານຖ້າກອງຟືນຢູ່ພີ້ ລູກກໍໄດ້ ແມ່ເຖົ້າໄປຫາຢູ່ພຸ້ນ ຢູ່ຄົນລະທາງ ປ່ຽນກັນ ຜູ້ນັ້ນຫາມາ ຜູ້ນີ້ກອງຖ້າ ຈັ່ງໄວ. ທ້າວກາຍມາພໍ້ກະຊ່ອຍເພິ່ນຢູ່ພີ່ນ້ອງ ກອງກໍໄດ້ ແຕ່ລະເທື່ອກະ ທ້າວກາຍມາ. ດົ້ນໃຫຍ່ເດ້ ປະຖິ້ມເລີຍບັດນີ້. ຍັງເຄິ່ງລົດ ຍັງຢູ່ເຄິ່ງລົດ. ມີແຕ່ໂຕແບບມັນເຫຼືອເພິ່ນຈູດແລ້ວ. ເຕົາທາງນັ້ນ ໃຫ້ໜ້າເພິ່ນກອງຖ້າແມ່ເຖົ້າ. ຕັ້ງແຕ່ຂົນມາຊຸດກ່ອນພຸ້ນ ສອງລົດບໍ ເງິນກອງມັນພໍດີເບິດ ພໍດີໄດ້ພື້ນແມ່ເຖົ້າມາເຕີມອີກບາດນີ້ ພໍດີເປັນສອງສາມລົດ ເພື່ອຂົນໂຕພຸ້ນມາອີກກໍພໍດີສີ່ລົດ ກໍຍັງອີກດ້າມລົດໜຶ່ງກໍພໍດີ ເພາະວ່າ ແມ່ນ ໄດ້ເປັນລົດພຸ້ນ ເອີ ເພິ່ນອັນນັ້ນອີ່ຫຼີ ຄວາມເວົ້ານີ້ເນາະ ລາວຫັນອີ່ຫຼີ ລາວມີແຮງເດ້ເນາະ ຫັນນະ ໄປແຕ່ເຊົ້າພຸ້ນລະວ່າ ອັນນັ້ນແນ່ລະວ່າ ໄປຫາພື້ນມື້ນີ້ ເອີ ນາ ໄປພຸ້ນ ເອີ ນາຢູ່ກອງພື້ນ ໄປກ້ານຂຽດບໍ່? ເອີ ທັງມາບົນກັບເອື້ອຍສາມັນໄປກ້ານຂຽດ ໄປກ້ານກໍພໍໄດ້ຢູ່ພີ່ນ້ອງເອີຍ ລົງໄປມື້ກ່ອນກໍໄດ້ຫຼາຍເຕີບ. ມີແຕ່ຜູ້ໄປກ້ານຂຽດບາດນີ້ ໄປກ່ອນ ໄປກ່ອນ ພາກັນໄປກ້ານຂຽດ. ກ້ານກໍພໍໄດ້ກິນຢູ່ພີ່ນ້ອງ ມື້ກ່ອນນະກໍພາກັນກ້ານກໍໄດ້ຫຼາຍເຕີບ ມີແຕ່ແກ່ນຂຽດໃຫຍ່ໆ ກາງເວັນກໍໄດ້ຢູ່ ພາກັນງັດເອົາກະພໍໄດ້ກິນ ຖ້າມີເວລາວ່າງກໍລົງໄປ. ທົ່ງນາກໍນ້ອຍໆເນາະພີ່ນ້ອງ ແຕ່ວ່າຫາຍາມໃດກໍໄດ້ຍາມນັ້ນ ວ່າຊິບໍ່ໄດ້ກໍໄດ້ຢູ່ໄປ ແຕ່ຕ້ອງມີເຫື່ອມີແຮງແດ່ຈັກໜ້ອຍ ເພາະວ່າເພື່ອງັດເພື່ອງ່າຍຂຶ້ນ ຄືແມ່ເຖົ້າເພິ່ນລົງໄປກໍບໍ່ໄດ້ພີ່ນ້ອງ ຄ່ຳ ແລ້ວກໍປູສາມສີ່ໂຕ ມື້ນັ້ນກໍໄດ້ມາແຈ່ວ ມັນງັດບໍ່ໄດ້ ມັນຂຸດບໍ່ໄດ້ ມັນແຂງ. ຖ້າຍັງໜຸ່ມຍັງແຮງຢູ່ກະຊິງ່າຍຢູ່ດອກ ຜູ້ຍັງໜຸ່ມຢູ່ກະຄືບໍ່ເກັ່ງໄປງ່າຍ ມື້ນັ້ນກະງ່າຍໃຫ້ເອື້ອຍແຫຼມແດ່ ງ່າຍມາກິນແດ່ກະປາດໂທ້ ຊິງ່າຍຂຶ້ນກະບໍ່ແມ່ນງ່າຍ. ນີ້ລະວັງໄມ້ດີດໃສ່ເດີ. ເອົາໄປໄດ້ບໍ່? ເຮົາຊິຍູ້ໃຫ້ ໄດ້ຢູ່. ເຈັບແຂນແລ້ວໃຫ້ເພິ່ນຍໍຜູ້ດຽວ ຊິຢາກປວດໆ ເພາະວ່າຊ້ອນຂີ້ເຫຼືອຍແລ້ວປວດແຂນເລີຍ. ເອົາມາຕີມາເບິ່ງ ແຕ່ເບິ່ງເຕົາ ສະບາຍດີ ເປັນແນວໃດ? ບໍ່ໄດ້ລຸ ບໍ່ໄດ້ລຸ ທີ່ເດ ອັນໃນທົ່ງຢາງໄປເພິ່ນຖົມ ເອີ ປ່ອຍເດ້ ເພິ່ນບໍ່ຮູ້ວ່ານະ ຕົກຄັກໆ ເພິ່ນຍ່າງໄປທາງນັ້ນບໍ່? ຍ່າງໄປເບິ່ງຜັກ ເພິ່ນກໍວ່ານອນເຝົ້າເຕົາຖ່ານເພິ່ນ. ຄົນ ຍັງໄຟໃຫ້ຄົນ ໜາວເນາະມື້ນີ້ເນາະ ແມ່ນ ຊິລົມໆ ແຕ່ເພິ່ນລົມລົງ ພາກັນລົງໄປກ້ານຂຽດ ຜູ້ຢູ່ລຸ່ມ ແມ່ນ ໂອ້ ລົມ ສາມສີ່ຄົນລົງໄປ ເມື່ອຍເດ້ພີ່ນ້ອງ ມ່ວນຢູ່ໄດ໋ ກ້ານນະ ກໍເມື່ອຍຊື່ ຢຸດຊະກ່ອນວະ ຢາກໄປ ພາກັນຫາມື້ກ່ອນນະເນາະ ມ່ວນເດ້ຫະ ຫາກໄປຫາຫຍັງວ່າຊິບໍ່ໄດ້ກໍໄດ້ເດ້ພີ່ນ້ອງເອີຍ ພໍໄດ້ກິນ ກໍລົມແບບນີ້ແຫຼະ ກ້ານເຫຼົ່າແຄມໜອງນີ້ກໍຍັງໄດ້ ດຶງໄດ້ບໍ່? ເປັນກ້ານຂຽດ ຄັນບໍ່ເມື່ອຍກໍຢາກລົງໄປຢູ່ ເພິ່ນລົງໄປຫຼາຍຄົນ ລົງໄປເບິ່ງ ລະວັງໂຍນທັບຕີນກັນເດີ ມັນມືດໄດ໋ ກິນເຂົ້າແລ້ວບໍ່ເຈົ້າເອີຍນະ? ຮະ? ກິນເຂົ້າແລ້ວ ກິນກັບຫຍັງ? ຕົ້ມປາ ຕົ້ມປາ ໂອ້ ໄດ້ອາຫານດີແທ້ ກິນກັບສົ້ມປາ ວ ບາດນີ້ແລ້ວ ບາດນີ້ໄປຫາອາບນ້ຳໂລດເອີຍ. ໜາວ ໜາວ ບໍ່ອາບກໍໄດ້ດອກ. ນອນຄົນດຽວ. ໂອ້ ທາງນີ້ ປາດໂທ້ ເພິ່ນກອງແລ້ວ ແມ່ເຖົ້າຫາຟືນ ເພິ່ນກອງຖ້າຢູ່ພີ້. ເພິ່ນກໍແບບນີ້ແຫຼະເນາະ ຢູ່ກັນກໍພໍໄດ້ກອງ ກອງຖ້າ. ໂອ້ ເພິ່ນຍັງໄປແປງຟືນຢູ່. ໂອ້ ປາດໂທ້ ນ້ຳພີ່ນ້ອງ ຮອດເທິງແລ້ວບາດນີ້ ຕັກງ່າຍແລ້ວ. ສຽງໄຫຼລົງປາດໆຢູ່. ປາດໂທ້ ສ່ຳຊິຫົດ. ພໍດີນ້ຳລົງມາເຊິ່ງເຕົາປ້າບຸນກັບເຕົາບ່າວທົງເພິ່ນ ພໍດີເລີຍ ພໍດີສ່ຳຊິຫົດ ງ່າຍຂະໜາດບາດນີ້. ໂອ້ ນ້ຳແລ້ວແຫຼະພີ່ນ້ອງ ບາດນີ້ຂົນຟືນລົງກໍໄດ້ ອັດເຕັມລົດມາເລີຍ ເພາະວ່າເພື່ອຊິໄດ້ຂົນເທື່ອໜຶ່ງ ເພື່ອຊິມາຮອດນີ້ ກໍສ່ຽງຢູ່ໄດ໋ແຫຼະ ຢ້ານມາບໍ່ຮອດ ມັນໜັກໂພດ ອົດມາ ຄ່ອຍໆມາ. ບາດນີ້ມັນກໍຊິພາກັນເມືອແຫຼະພີ່ນ້ອງ ບາດນີ້ພາກັນເມືອຫາອາບນ້ຳກ່ອນ ຫາກິນເຂົ້າ ສ່ຳເມື່ອຍເອົາແຮງສູ່ມື້ໃໝ່. ໂດຍ ສຳລັບຄລິບນີ້ ບ່າວເກັ່ງກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ.